ຊິໄປຕັດຜົມ ມື້ຂຶ້ນປີໃໝ່ ມື້ຂຶ້ນປີໃໝ່ລາວ ມື້ຂຶ້ນປີໃໝ່ລາວ ວັນທີ 11 12 13 ເນາະ. ມື້ວ່າຊິໄປຕັດຜົມມື້ນີ້ ລ້າງສວຍລ້າງຫຍັງໄປ ຕັດຜົມ ຕັດ ຊຳລະຮ່າງກາຍນະ ຕັດຜົມ ຕັດເກົາ ຊຳລະຮ່າງກາຍນະ. ມື້ປີໃໝ່ລະ ສັງຂານໃໝ່ ປີໃໝ່ ຟ້າໃໝ່ ເຮັດແນວໃໝ່. ນີ້ຊິໄປຕັດຜົມກ່ອນ ມື້ນີ້ໄປຕັດຜົມມາແລ້ວ ກິນເສດແນວໃໝ່. ອິນເຕີເນັດບໍ່ໄດ້ ບໍ່ໄດ້ໂພສອັນນ່າ ຄລິບມາອັນນ່າ ເປັນທິດແລ້ວແມ ອິນເຕີເນັດມັນສະໂລ ສະໂລ ສະໂລ ເພາະວ່າເຂົາແປງອິນເຕີເນັດຢູ່ແຖວນີ້ແຫຼະ ແປງເຄເບິນ ເຄເບິນ ມັນເລີຍເຮັດຫຍັງບໍ່ໄດ້ ບໍ່ໄດ້ໂພສຄລິບໂພສຫຍັງໄດ້ເປັນທິດແລ້ວນະ ບໍ່ໄດ້ໂພສຄລິບນະ. ອິນເຕີເນັດສະໂລ ບາງເທື່ອຊິໄປຫາຕັດຄລິບແລ້ວຍັງບໍ່ໄດ້ໂພສປານນີ້ ເທື່ອຊິໄປຫາໂພສຢູ່ໄລບຣາຣີພຸ້ນແຫຼະ. ອິນເຕີເນັດບໍ່ມາແມ ອິນເຕີເນັດມັນອັນນ່າ ມັນໄດ້ຢູ່ ມັນເຮັດອັນອື່ນນະ ແຕ່ວ່າມັນອັບໂຫຼດ ອັບໂຫຼດມີຫຍັງບໍ່ໄດ້ ອັບໂຫຼດມີຫຍັງບໍ່ໄດ້ຈັກຢ່າງ. ເບິ່ງອັນນ່າ ທີບົກທີວີ ເບິ່ງໜັງໄດ້ຢູ່ ແຕ່ວ່າອັບໂຫຼດບໍ່ໄດ້. ຈັກມັນເປັນຫຍັງ ມັນສະໂລໂພດ ມັນເລີຍອັບໂຫຼດອັບຫຍັງບໍ່ໄດ້. ມັນອັບໂຫຼດມັນຕ້ອງໃຊ້ຄວາມແຮງຂອງອິນເຕີເນັດໄດ້ອັບໂຫຼດນະ. ກໍເລີຍ ໂອ້ຍ ບໍ່ໄດ້ເຮັດຄລິບປະໄວ້ຫຼາຍອັນຢູ່. ເພງກໍໄດ້ຫ້າຫົກເພງແລ້ວ ຄລິບກໍໄດ້ສອງສາມຄລິບ ອັດຕັດປັບຕັດເຮັດປະໄວ້ ແຕ່ວ່າອັບໂຫຼດບໍ່ໄດ້ ບໍ່ຜ່ານເລີຍ ອິນເຕີເນັດບໍ່ໄດ້ຈັກໜ້ອຍເລີຍ. ຂະໜາດອັບໂຫຼດໄວ້ໝົດຄືນຍັງບໍ່ໄດ້ນະ ສະແດງວ່າມັນບໍ່ມີຈັກໜ້ອຍນະ. ມັນຊິເຂົ້າໄປຫັ້ນ ຈັກຊິມັນເຮັດແນວໃດ ມັນບໍ່ເຂົ້າໄປອັນຄອມພິວເຕີຫັ້ນເລີຍ ບໍ່ເຂົ້າໃນອັນນະ. ເຂົ້າຫຼິ້ນເກມນີ້ຍັງໄດ້ ແຕ່ວ່າອັບໂຫຼດ ອັບຫຍັງ ອັບໂຫຼດຫຍັງບໍ່ໄດ້ນະ. ທີວີເບິ່ງໄດ້ ແຕ່ກໍສະໂລຢູ່ ເບິ່ງໄດ້ກໍສະໂລ. ເອົ້າ ວ່າບໍ່ໄດ້ ມາຕັດຜົມກ່ອນມື້ນີ້ ປີໃໝ່ລະ ຜົມກໍພໍດີຕັດລະ ຜົມພໍດີຕັດໄປພຸ້ນແຫຼະ ຮ້ານເກົ່າ ເກົ່າ ເປັນຮ້ານເກົ່າຫັ້ນແຫຼະ. ເບິ່ງເພງກ່ອນ ເພງເຮັດເອງຟັງເອງ ມີໃຜຟັງສັ່ງ ໂອເຄ ເຮັດຟັງເອງນີ້ແຫຼະ. ມັກເພງຫຍັງ ຢາກຟັງເພງຫຍັງ ຮ້ອງເອງມາຟັງໂລດ ສະບາຍ. ຢາກຟັງເພງຫຍັງ ຮ້ອງເອງມາໃສ່ຟັງໂລດ. ເຮີ້ຍ ມັນເປັນຫຍັງ ເປັນຫຍັງດຽວນີ້? ພຸ້ນແຫຼະ ບ່ອນໄປຕັດຜົມກໍຢູ່ມິດທາວພຸ້ນແຫຼະ ໄປຕັດຢູ່ມິດທາວພຸ້ນ. ຫົນທາງກໍບໍ່ເປື້ອນແລ້ວນີ້ ເພາະວ່າສະໂນແມວ. ມື້ວານນີ້ສະໂນລົງແມ່ ສະໂນລົງແມ່ ແຕ່ວ່າແມວໝົດລະ ມັນລົງມາມື້ດຽວມັນກໍແມວໝົດລະ ເພາະວ່າຈັກມັນລົງເຮັດຫຍັງ ລົງມື້ດຽວໜຶ່ງ ບໍ່ແມ່ນມື້ດຽວແລ້ວ ໂອ້ ຫຼາຍເຕີບ ຫຼາຍຊົ່ວໂມງເຕີບແລ້ວ ແຕ່ວ່າແມວລະ ແມວໝົດລະ. ເບິ່ງຫຼັງຄາມັນກ້ຽງເອົາຫຼອດໝົດລະ ເຫັນບໍ່? ຍັງແຕ່ຂອງເຮົາແຫຼະ ມັນບໍ່ຖືກແດດດີ ມັນເລີຍບໍ່ກ້ຽງ. ຄືຂອງເຮືອນເຮົາລະບໍ່ຖືກແດດດີປານໃດ ມັນເລີຍບໍ່ກ້ຽງ ມັນຫຼາຍເດ້. ບ່ອນອື່ນ ຫຼັງຄາອື່ນມັນກ້ຽງໝົດລະ ມັນຖືກແດດ ມັນຖືກຫຍັງ ມັນມ້ຽວລົງໝົດລະ. ເບິ່ງເຮົາຍັງໜ້ອຍໜຶ່ງ ໄປຫາຊື້ໄມ້ມາຄ້ຳມັນກ່ອນ. ມື້ນີ້ວັນຈັນ ສະແດງວ່າວັນຈັນທີ່ເຂົາ 2 ໂມງເຂົາເຮັດການອັນນີ້ ລົດບໍ່ມີເນາະ ລົດບໍ່ມີທ່ຽວທາງ. ຕາມຮີດຄອງປະເພນີ ປີໃໝ່ຟ້າໃໝ່ ແລ້ວກະຖືວ່າຫາຊຳລະລ້າງຕົວເອງ ຕັດຜົມບໍ ໄຖໜວດໂກນຫົວ ອີ່ຫຍັງລະ ນັ້ນແຫຼະ ມັນເປັນຮີດຄອງປະເພນີ ມັນຖືກັນມາວ່າ ລ້າງຄວາມຊວຍອອກ ໃຫ້ມັນໄຫຼໄປນຳປີເກົ່າ. ອັນນີ້ປີໃໝ່ລາວເດ້ນີ້ ປີໃໝ່ລາວ ບໍ່ແມ່ນປີໃໝ່ສາກົນ ປີໃໝ່ລາວເດີ. ປີໃໝ່ລາວນີ້ເດືອນເອໂປຣ ວັນທີ 11 12 13 ເດີ ເດືອນເອໂປຣ ວັນທີ 11 12 13 ປີໃໝ່ລາວ ມື້ແທ້ພຸ້ນແຫຼະ. ດຽວນີ້ຢູ່ເມືອງລາວເພິ່ນກຳລັງຫຼິ້ນບຸນປີໃໝ່ກັນແຫຼະ ດຽວນີ້ນະ. ຢູ່ພີ້ເພິ່ນຈັດເປັນເວລານະ ເພິ່ນຈັດເປັນເວລາ ເພິ່ນຈັດ ເພິ່ນແບ່ງກັນເປັນທິດເປັນທິດ ແຕ່ລະວັດແຕ່ລະວັດໄປ ມີເພິ່ນຈັດປີໃໝ່. ຈະໄປ ມັນຈະໄປຫົດນ້ຳກັນໄດ້ນີ້ ສະໂນໝົດນີ້ ກາງບອກກາງບ້ານ ບາງບ່ອນມັນຍັງມີຄວາມເຢັນ ມັນຍັງມີຄວາມເຢັນຢູ່ເດ້ນະ. ທຸກປີເຮົາຈັດໃນເດືອນເອໂປຣນີ້ແຫຼະ ປີໃໝ່ ວັດສຸວັນນາຣາມ ແຕ່ປີນີ້ຍ້າຍໄປຈັດເດືອນເມ ເພາະວ່າອາກາດມັນຊິໄດ້ອຸ່ນຂຶ້ນນະ. ອາກາດມັນຊິອຸ່ນຂຶ້ນ ໄປຈັດເດືອນເມ. ຈັດເດືອນເອໂປຣນີ້ມັນຍັງມີສະໂນຢູ່ ຕົກພະທາດຊາຍກໍບໍ່ໄດ້ ຫົດນ້ຳກັນກໍບໍ່ໄດ້ ໜາວ. ຄືທຸກປີເຮົາເຮັດເດືອນເອໂປຣເດ້ ປີນີ້ຍ້າຍໄປເຮັດເດືອນເມ ເມວັນທີ 3 ວັດລາວວັນທີ 10 ເມວັນທີ 10 ນະ ເດືອນເຮັດບຸນປີໃໝ່ປີນີ້ ຍັງອີກເດືອນໜຶ່ງ. ເພາະວ່າເມືອງສະໂນໄດ້ເຮັດຈັດຊ້າໄດ້ກໍບໍ່ເປັນຫຍັງ. ໂອເຄ ເອົາ ໄປຫາຕັດຜົມກ່ອນເດີ ໄປ. ມາຮອດແລ້ວ ເສຍສະໂມ ບ່ອນຕັດຜົມມາຮອດແລ້ວ ມາຮອດແລ້ວບ່ອນຕັດຜົມນີ້ ຕັດຢູ່ໃນເສຍສະໂມນີ້. ບໍ່ເຂົ້າໄປດອກ ກ້ອງນີ້ໄວ້ນີ້ແຫຼະ. ຕັດຜົມກັນ ມິດທາວ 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 ເສຍສະໂມ ໂຕນີ້ເສຍສະໂມ ໂຕຕ່ຳນີ້ມິດທາວ ເສຍສະໂມ. ຕັດຜົມ ອາກາດໂອເຄແລ້ວ ມີແດດຂຶ້ນມາ ອຸ່ນຂຶ້ນມາໜ້ອຍໜຶ່ງ. ເບິ່ງຫຼັງບ້ານນີ້ມີຫຍັງແດ່ນີ້? ໂອ້ ມີຫຼາຍຢ່າງຢູ່ຫຼັງບ້ານນີ້ ຫຼັງບ້ານນີ້ມີຫຼາຍຢ່າງຢູ່. ຊິໄດ້ມ້ຽນຫຼັງບ້ານນີ້ແຫຼະນີ້ ເມືອບ້ານນີ້ໄດ້ມ້ຽນກ່ອນນີ້. ໂອ້ ໂອເຄ ໂອເຄ ເອົາ ມ້ຽນຫຼັງບ້ານກ່ອນ ເມືອບ້ານ ກັບເມືອບ້ານນີ້. ໂອເຄ ບາຍ. ໄດ້ລະ ຕັດຜົມໄດ້ລະນີ້ ຕັດ same man same ຕັດນຳຜູ້ເກົ່າ ໄປຕັດນຳຜູ້ໃໝ່ກໍມັນບໍ່ເຂົ້າເລື່ອງນີ້ແຫຼະ ໄດ້ຕັດນຳຜູ້ເກົ່າແລ້ວມັນໂອເຄມາແຕ່ລະເທື່ອ ຂາປະຈຳນະ ມັນຮູ້ຈັກຕັດເລີຍ ມາບໍ່ຕ້ອງໄດ້ບອກຍາກ ເຂົ້າໄປນັ້ນມັນກໍໃສ່ລົບໆໆໆໂລດ ເພາະວ່າມັນຮູ້ແລ້ວເດ້ວ່າຊິຕັດແບບໃດ ເຮົາຂາປະຈຳມັນນະ. ໂອເຄ ໄປກັບບ້ານ ອາບນ້ຳອາບໃນ ຕຽມຕົວໄປຮັບຫຼານອີກລະ. ອາບນ້ຳອາບໃນ ຮັບຫຼານເລີກໂຮງຮຽນ ແຕ່ລະມື້ກໍໄດ້ ແຕ່ລະມື້ກໍມີວຽກຢູ່ເດ້. ບໍ່ໄດ້ອອກບ້ານຫຼາຍມື້ແລ້ວແມ ຄັນບໍ່ຈຳເປັນບໍ່ອອກນະ ເພາະວ່າສຸຂະພາບຂອງຮ່າງກາຍ ສຸຂະພາບບໍ່ຢາກດີປານໃດ. ຫວ່າງນີ້ຕຸ້ຍນະ ຫວ່າງນີ້ນະ ຕຸ້ຍຂຶ້ນ ເພາະວ່າດັອກເຕີມັນປ່ຽນຢາໃຫ້ນະ ມັນເລີຍໄປຫາມັນເທື່ອແລ້ວ ມັນວ່ານ້ຳໜັກກໍຂຶ້ນ ຕຸ້ຍຂຶ້ນອີກ ມັນວ່າ ໂອເຄ ມັນເປັນນຳຢາ ມັນວ່າ ຈັກໜ້ອຍຢາມັນອັນນ່າ ເຊັດຕົວມັນແລ້ວ ມັນກໍໂອເຄແລ້ວ ມັນວ່າ ມັນເປັນນຳຢາ ມັນເຮັດໃຫ້ບອດີ້ເຮົາຮັບຢາຍັງບໍ່ທັນລຶ້ງ ບໍ່ລຶ້ງຮັບຢາເທື່ອ ຮັບຢາຕົວໃໝ່ຫັ້ນນະ ມັນເລີຍເຮັດໃຫ້ມັນຕຸ້ຍ ມັນ infection ຈັກໜ້ອຍມັນລຶ້ງກັບຕົວຢາ ມັນໄປ ມັນຊິໄປນຳກັນເລີຍ ມັນວ່າ. ຖ້າຟັງເບິ່ງ ອາທິດໜ້າ ອາທິດໃນ ວ່ານ້ຳໜັກມັນຊິລົງບໍ່ ນ້ຳໜັກຂຶ້ນອີກນະ ຕຸ້ຍອີກນະ. ໄອ້ຢາ ວ່າ ຕັ້ງແຕ່ມັນປ່ຽນຢາໃຫ້ນີ້ ຂະໜາດກິນໜ້ອຍລົງໄດ້ລະກໍໄດ້ ແຕ່ວ່າຕົວຢາມັນເຮັດໃຫ້ຕຸ້ຍ ຕຸ້ຍອອກເວີຍ. ນີ້ຈ່ອຍລົງແລ້ວໄດ໋ນີ້ ຂະໜາດນີ້ຈ່ອຍລົງ ຫວ່າງໜຶ່ງຫັ້ນ ໂອ້ ໜັກຂະໜາດ ຫວ່າງໜຶ່ງຫັ້ນ ເປັນຕາເບິ່ງເລີຍແຫຼະ ບອດີ້ນີ້ ປ້ອມອຸ້ຍລຸຍ ປ້ອມອຸ້ຍລຸຍຢູ່. ດຽວນີ້ແຂນໄດ້ໜ້ອຍໜຶ່ງແລ້ວ ດຽວນີ້ຮູ້ສຶກວ່າຕົວເອງຮູ້ສຶກວ່າແຂນແລ້ວ A1C ມັນລົງຮອດ 7 ເລີຍ ມັນພະຍາຍາມເອົາ A1C ໃຫ້ລົງ ແຕ່ກ່ອນມັນ 10 ມັນ 10 ມັນໃຫ້ສູງ ສູງໂພດ 10 10 ປາຍ ບັດນີ້ມັນລົງມາຮອດ 7 ແລ້ວ ສະແດງວ່າ ໂອເຄ ມັນຢາກໃຫ້ຢູ່ normally 7 7 ປາຍໜ້ອຍໜຶ່ງ A1C ມັນລົງມາ 7 ລະ 7 8 ນີ້ແຫຼະ ໄປເມື່ອກີ້ນີ້ ໄປເທື່ອນີ້ມັນຊິເຫັນຜົນລັບດີອີກຫັ້ນນະ ຜົນຂ້າງຄຽງມັນດີອີກ ແຕ່ວ່ານ້ຳໜັກອາດຊິຍັງຢູ່ເທົ່າເກົ່າ ນ້ຳໜັກ ເພາະວ່າຕົວຢາມັນເຮັດໃຫ້ໜັກຂຶ້ນ. 28 ດອນ ຄ່າຕັດຜົມ ຕົວເອງຈ່າຍຄ່າທິບໃຫ້ມັນອີກ 12 ດອນ ເປັນໃຊ້ 40 ດອນທັງໝົດ ໃຫ້ຄ່າທິບເຂົາ ຢ່າງໜ້ອຍໃຫ້ 5 ດອນ ມັນກໍຈົ່ມນຳຫຼັງເດ້ ບາງອັນນີ້ໃຫ້ກູໜ້ອຍແທ້ ເພິ່ນວ່າທິບກໍໄດ້ ບາງຄົນຮອດບໍ່ໃຫ້ຊ້ຳເດ້ ບາງເທື່ອເຂົາກໍຈົ່ມນຳຫຼັງເລີຍເນາະ. ອັນນີ້ personal job ເດ້ ເຮົາໃຫ້ທິບນຳເຂົາຫຼາຍ ເຂົາກໍເຊີວິດເຮົາດີຫັ້ນນະ ເຮັດໃຫ້ທິບຫຼາຍ ວ່າ ໝໍນີ້ມາແລ້ວໄປຂະຫຍາດກັນຕັດໃຫ້ເດ້ ເຂົາຢາກໄດ້ທິບຫຼາຍເດ້. ແຕ່ເຮົາສາມາດພິກວ່າເຮົາຊິຕັດນຳຜູ້ໃດ ເຮົາພິກເອົາ ເຮົາເຄີຍຕັດນຳໃຜ ເຮົາກໍພິກເອົາຜູ້ນັ້ນ ມັນດີແນວໜຶ່ງ. ເປັນຊ່າງຕັດຜົມກໍດີເດ້ ໄດ້ເງິນເດືອນຫຼາຍເດ້ ໄດ້ເງິນຫຼາຍເດ້. ດຽວນີ້ຫົວໜຶ່ງ 28 ດອນລະແມ່ 28 ດອນ ບໍ່ລວມມັນທິບແທ້ເດ້ ຮູ້ບໍ່? At least 2 ດອນຂຶ້ນໄປແລ້ວ ເອົາທິບເຂົາໃຫ້ນະ. ໂດຍຕົວເອງໃຫ້ 12 ດອນນະ. ມັນຕັດງາມຢູ່ເດ້ ມັນຕັດໂອເຄຢູ່ເດ້ ງາມຢູ່ເດ້ ຕັດຜົມ ຄົນມົ້ງນະ ຕັດນີ້ນະ. ເອົ້າ ຄິວມີຫຍັງນີ້ ມາຄິວແທ້ ຄິວນ້ຳມັນລົດນີ້ນະ ຄິວນ້ຳມັນລົດເຂົາ ລົດທາງໜ້ານັ້ນເຂົ້າມາ. ໂອ້ ເພິ່ນມີສິດໄດ໋ນີ້ ໄດ້ຈອດໃຫ້ເພິ່ນໄດ໋. ເຂົ້າໂຮງໝໍໃນແອມບູແລນ ມີສິດມາເຂົ້າໂຮງໝໍ ມາສົ່ງຄົນເຈັບເດ້ນີ້ ສົ່ງຄົນປ່ວຍຄົນເຈັບແຫຼະ. ກາດດີຫຼາຍ ກາດຄັກຫຼາຍ ນີ້ແສງແດດຢູ່ ແຕ່ວ່າຫາກມົວໜ້ອຍໜຶ່ງມື້ນີ້ ບໍ່ແຈ້ງປານໃດທ້ອງຟ້າ ເພາະວ່າສອງມື້ຫຼັງນີ້ມັນມີສະໂນແມ່ນກ່ອນ ມັນບໍ່ແຈ້ງ ແຕ່ວ່າໂອເຄ ອາກາດມັນອຸ່ນຂຶ້ນ. ຄ້ຳຫຼັງຄາຂຶ້ນບໍ່? ເອົາໄມ້ໃສ່ບໍ່? ມາຄ້ຳ ມີໄມ້ຕອນໜຶ່ງກໍພໍນະນີ້ນະ ຄ້ຳໃສ່. ຊື້ບໍ່? ຊື້ 4x4 ຈັກຕອນບໍ່? ໂອເຄ ຮອດບ້ານລະ ໄດ້.